ໜໍ່ໄມ້ ແກງໜໍ່ໄມ້ນີ້ນະ ມັກແກງໜໍ່ໄມ້ສົດ. ໜໍ່ໄມ້ກະປ໋ອງມີຢູ່ດອກ ແຕ່ເຮົາຢາກກິນແກງໜໍ່ໄມ້ສົດ. ຄວາມວ່າສົດກໍໝາຍຄວາມວ່າເຂົາຕົ້ມເປັນໜໍ່ ກາບກໍບໍ່ອອກ ແລ້ວແຊ່ແຂງມາ ໃສ່ຟຣີເຊີມາ ນີ້ ມາຂາຍການາດາ. ແຕ່ປານນີ້ກໍຍັງຂາດຕະຫຼາດເດ້ ຍັງຂາດຕະຫຼາດເດ້. ໄຕ້ຫວັນກໍຈົນບໍ່ໄຫວ ເອົາໜໍ່ໄມ້ມານີ້ບໍ່ເຫຼືອນະ. ຄົນໄຕ້ຫວັນເຂົາເປັນຮ້ານຄ້າເຂົາ ເຂົາເຈົ້າໄປຖາມນະ ເຂົາວ່າ ໂອ້ ພວກເຈົ້າມັກກິນແກງໜໍ່ໄມ້ເນາະ. ເຂົາເຮັດຈັ່ງໃດກິນ? ເຂົາຂົ້ວກິນ ພວກໄຕ້ຫວັນນະ. ເຂົາມາຜ່ານໆໆ ແລ້ວເຂົາຂົ້ວ ຂົ້ວໜໍ່ໄມ້. ເຈົ້າເອົາໄປເຮັດຫຍັງກິນ? ເຂົາຖາມ. ເອົາໄປແກງ. ໜໍ່ໄມ້ຟລໍຣິດາກໍໂອເຄ ແຕ່ເຂົາຍັງບໍ່ປູກຫຼາຍ ໃນຟລໍຣິດາຍັງບໍ່ຫຼາຍ ຍັງບໍ່ພໍກັບຄວາມຕ້ອງການຕະຫຼາດເດ້ນ້ອງ. ຖ້າວ່າຜູ້ໃດມີດິນດອນໃຫຍ່ກວ້າງໃນຟລໍຣິດານະ ເຮັດສວນຫັ້ນນະ ແບບຄືຮາວາຍນະ ສົ່ງທົ່ວຕະຫຼາດອາເມລິກາເໜືອນີ້ນະ ໜໍ່ໄມ້ຫັ້ນນະ ມັນບໍ່ພໍ. ພວກໄປປູກເຂົາກໍເຖົ້າກໍແກ່ໄປເບິດແລ້ວ ເຂົາກໍເຊົາ ເຂົາບໍ່ຢາກປູກ. ໜໍ່ບັກໃຫຍ່ແລ້ວ ແມ່ນແລ້ວ ເຄີຍໄປເອົາຢູ່ອັນເລກແລນ ມີໝູ່ເອົາໃຫ້ໜໍ່ບັກໃຫຍ່ໜຶ່ງ ໜໍ່ໄມ້ລາວຢູ່ແຄມຮົ້ວລາວນະ ລາວກໍຫາກໍປູກໄດ້ປີສອງປີ ມັນໜໍ່ໃຫຍ່ເດ້. ເຂົ້າຢູ່ໃນນາ ປາຢູ່ໃນນ້ຳ ດຽວນີ້ເຂົ້າໜີນາ ປາໜີນ້ຳ ລຸງ. ຜູ້ນຳໂງ່ຈ້າ ປະເທດບໍ່ຈະເລີນ ແມ່ນ. ຄິດວ່າມື້ໜຶ່ງຄົນລາວເຮົານີ້ຈະຕື່ນ ທາງໃນທາງນອກຕື່ນ ແລ້ວມັນຈະດີຂຶ້ນ ພີ່ນ້ອງ. ຜະເດັດການນີ້ຈະຕາຍໄປເອງ. ດຽວນີ້ມັນຕົວະບໍ່ໄດ້ແລ້ວ ມັນຈຳແລ້ວ. 50 ປີມີແຕ່ຕົວະກັບຕົວະ. ປະຊາຊົນກໍຮູ້ທາດແທ້ຂອງມັນແລ້ວ ແຕ່ມັນບໍ່ຍອມປ່ຽນ. ມັນຄ້າຍໆກັບບັກໂປຕີນນັ້ນແຫຼະ. ບັກໂປຕີນນີ້ກໍຊິຕາຍແລ້ວ ດຽວນີ້ນະ ໄປບໍ່ລອດ. ທຸມທະຫານໄປແສນກວ່າຄົນ ຕາຍເປັນແສນແລ້ວ ຕາຍ 50 ພັນແລ້ວ. ຍັງທຸມໄປອີກ ຊິຍຶດອີກ. ຢູເຄຣນຈັດການ ນ້ຳມັນ ໂຮງໄຟຟ້າໄໝ້ມືດຕຶບ. ປະຊາຊົນຣັດເຊຍເລີ່ມຫວາດຜະວາແລ້ວດຽວນີ້ນະ. ຍ້ອນຫຍັງ? ຍ້ອນຜູ້ນຳຜະເດັດການບັກໂປຕີນໜ້າໂງ່ ບ້າອຳນາດ ນາຍບັກທອງລຸນ. ບັກທອງລຸນກໍເປັນອັນດຽວກັນ ເສດເຫຼືອຂອງບັກໂປຕີນ ແລະ ບັກທອງລຸນກໍໄດ້ຫຸ້ນເຊີດ ອ້າງວ່າຕົວເອງນີ້ເປັນດັອກເຕີມາຈາກຣັດເຊຍ ຢາກໄດ້ໃບປະກາດດັອກເຕີ ໃຜບໍ່ໃຫ້ ບໍ່ມີໃບປະກາດ ຜູ້ໃດກໍບໍ່ໃຫ້ໃບປະກາດ ເລີຍໄປຫາດັອກເຕີເມືອງໄທ ເຊັນໃຫ້ແດ່ໃບປະກາດ ຢາກໄດ້ໃບປະກາດ ເຂົາເລີຍເຊັນໃຫ້. ສະເຫຼີມສະຫຼອງໃບປະກາດຈາກມະຫາວິທະຍາໄລຂອນແກ່ນບໍ? ທ້າວທອງລຸນບໍ່ໄດ້ຮຽນ ແຕ່ເຂົາໃຫ້ດັອກເຕີ. ໂອ້ຍ ບັກຜີບ້າເອີຍ ບັກຜີເຜດເອີຍ ກູລະອາຍຕ່າງ ດັອກເຕີລາວຢູ່ຕ່າງປະເທດບໍ່ຕາຍອຶດຕາຍຢາກ ເຂົາເຫັນແລ້ວເຂົາຫົວຂວັນອຶກໆໆໆ ຢາກເປັນຜູ້ນຳ ຢາກໄດ້ດັອກເຕີ ຢາກໄດ້ດັອກເຕີ ດັອກເຕີໜ້າໂງ່ພີ່ນ້ອງ ດັອກເຕີຂີ້ຂ້າ ດັອກເຕີຜີບ້າ ດັອກເຕີໂງ່ ດັອກເຕີອັບປັນຍາ. ມັນກໍວ່າປີນັ້ນປີນີ້ຫັ້ນແຫຼະ ຊິຫຼຸດພົ້ນຈາກຄວາມທຸກຍາກ ບັກໃດກໍເວົ້າແຕ່ຄວາມເກົ່າຫັ້ນແຫຼະ ບັດແຮງທຸກກວ່າເກົ່າ. ນີ້ ດັ່ງນັ້ນຄວາມຫວັງຂອງພວກເຮົາຄື ສະບາຍດີພິທັກ ດັອກເຕີກິດຕິມະສັກ ເປັນແຍງພິທີສາຂາ. ແມ່ນແຫຼະ ດັອກເຕີເຂົາໃຫ້ກິດຕິມະສັກ ເຂົາຮ້ອງວ່າລໍ ດັອກເຕີລໍ ດັອກເຕີຍົວະ ຍົວະໃຫ້ທອງລຸນເປີດປະເທດໃຫ້ເຂົາຈົກຕັບ. ລຸງໄດ້ເວົ້າເຄີຍໜ້ອຍໜຶ່ງ ພະຍາເຫັນກັບພະຍາໄກ່ ທ້າວທອງລຸນເປັນພະຍາໄກ່ ຜູ້ໃຫ້ໃບປະກາດດັອກເຕີເປັນພະຍາ ເປັນຜູ້ຍາເຫັນ ຫງິນ ຫງິນບອກວ່າ ໄກ່ຫຼັບຕາຂັນ ໄກ່ຂັນ ອາກາກາ ໄກ່ຜູ້ແຈ້. ໂອ້ ກູສວຍງາມຂະໜາດ ເພິ່ນວ່າເດ້. ຂັນກະມ່ວນ. ພະຍາອິນໄດ້ຍິນແລ້ວວ່າ ເອີຍ ເຈົ້າ ເຈົ້າຂັນນີ້ມ່ວນທີ່ສຸດໃນໂລກເລີຍແຫຼະ. ຖ້າເຈົ້າຫຼັບຕາຂັນນັ້ນນະ ແຮງຊິມ່ວນໃດ໋. ເຂົາຊິໃຫ້ດັອກເຕີເພິ່ນໃດ໋. ຖ້າເຈົ້າຫຼັບຕາຂັນນັ້ນນະ ໃຫ້ພວກເຮົາເຂົ້າໄປຮ່ວມງານນຳການພິຈາລະນາໃນການຄ້າຂາຍບໍ່ແຮ່ ໃນການຈັດຕັ້ງການເຂື່ອນໄຟຟ້າຂຶ້ນມາ. ພວກເຮົາໄປຕັ້ງເຂື່ອນໄຟຟ້າຢູ່ໃນລາວນີ້ ເຮັດໃຫ້ມັນເປັນແບັດເຕີຣີແຫ່ງເອເຊຍນີ້ນະ ແຮງຊິຫຼັບຕາຂັນ ແຮງຊິດີ. ທອງລຸນກໍຫົວອອກ ອອກ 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 ອອກ. ໂອ້ຍ ຂ້ອຍໄດ້ເປັນຜູ້ນຳເອຊຽນຄັ້ງນີ້ແຫຼະ. ຂ້ອຍໄດ້ເປັນຜູ້ນຳເອຊຽນຄັ້ງນີ້. ຂ້ອຍຊິເປັນແບັດເຕີຣີແຫ່ງເອເຊຍຄັ້ງນີ້ແຫຼະ. ຜະລິດ 100 ເຂື່ອນຂຶ້ນມາ. ເຂົາວາງແຜນເດ້. ບັກຊຽງໝ້ຽງບອກເດ້. ຫຼັບຕາຂັນໄດ້ບາດນີ້. ສະບາຍດີ ວຽງໄຊ ວຽງໄຊ. ຫຼັບຕາຂັນປຶບ ອັກ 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 ໄປເລີຍ. ເຫງັນໂດດໃສ່ຄໍ ຄາບຄໍກັບເອົາໄປກິນເລີຍ. ແລ່ນເຂົ້າທົ່ງນາ ກາງຢາງ ກາງຢາງ ກາງຢາງ. ຄຶດນຳກໍບໍ່ໄດ້ແລ້ວ ເພາະຕາຍແລ້ວ ເຂົາຄາບຄໍໄປແລ້ວ. ບັກທອງລຸນກໍເໝືອນດັ່ງໄກ່ຜູ້ໂອກນັ້ນແຫຼະ. ຕາຍຍ້ອນເຂົາຍ້ອງ ຕາຍຍ້ອນເຂົາຍໍ ຕາຍຍ້ອນຣັດເຊຍວ່າເພິ່ນເປັນຜູ້ສະຫຼາດສ່ອງໃສ. ຕາຍຍ້ອນວ່າຄົນໄທເຂົາຮ້ອງວ່າດັອກເຕີທ່ານທອງລຸນ ເປັນຜູ້ມີຄວາມຮູ້ຄວາມຫຼັກ ສະຫຼາດສ່ອງໃສກວ່າໝູ່ໝົດໃນໂລກອັນນີ້. ໃຜວ່າຜູ້ນຳລາວໂງ່ ພວກມັນສະຫຼາດໂກງກິນ ຊິເບິດປະເທດແລ້ວ. ໃຜຊິວ່າມັນສະຫຼາດກໍສະຫຼາດ ໃຜຊິວ່າມັນໂງ່ກໍວ່າ ແຕ່ຂ້າພະເຈົ້າວ່າໂງ່ທີ່ສຸດ. ກິນກໍບໍ່ໄດ້ໄປດົນດອກ. ເຈົ້າຊິກິນຫຼາຍປານໃດ? ເຈົ້າຊິກິນເຂົ້າມື້ໜຶ່ງຈັກກິໂລຫວາ? ໃຫ້ເຈົ້າກິນໄປໂລດ ແຕ່ຖືກຄົນດ່າແຕ່ເຊົ້າເຖິງແລງ ຄົນສາບຄົນແຊ່ງຈົນມື້ຕາຍ. ຕາຍໄປແລ້ວເຂົາຍັງສາບແຊ່ງໃສ່ອີກ. ການທີ່ເກີດຈາກດິນພູເຂົາໄຟລະເບີດໃນເມືອງປາກເຊ ລາວໃຕ້. ຍັງບໍ່ຮູ້ເດີ. ສະບາຍດີເມຄາ ສະບາຍດີພິທັກ ສະບາຍດີທ່ານວອນ. ດັ່ງນັ້ນແຫຼະພີ່ນ້ອງ ຂ້າພະເຈົ້າຢາກເຫັນຄວາມສາມັກຄີ. ຂ້າພະເຈົ້າຢາກເຫັນຄົນນອກນີ້ມີຫົວໃຈ. ຫົວໃຈຂອງອົບພະຍົບນີ້ນະ ມັນກ້າເກັ່ງ ແມ່ນບໍ່ທ່ານວອນ? ຂ້າພະເຈົ້າກັບທ່ານວອນນີ້ຄຶດຄືກັນຢູ່ໃດ໋ນີ້ນະ ເນາະ ຕົງກັນເດ້. ເອົາລະ ເບິດທຸກຄົນທີ່ນັ່ງໃນນີ້ ຂໍໃຫ້ແນວຄິດຕົງກັນ. ຢາກໄດ້ປະຊາທິປະໄຕ ຢາກໄດ້ເສລີພາບມາໃຫ້ລູກໃຫ້ຫຼານ ຢາກໄດ້ຄວາມຍຸຕິທຳໃຫ້ລູກໃຫ້ຫຼານ. ສະຫຼາດແບບສິນທຳ ສະຫຼາດແບບສີຖະໜົນໄຊ ຫຼື ຊຽງໝ້ຽງ ໄມ່ມີໃຄສັນລະເສີນຫຼອກຄັບ. ແມ່ນ ແມ່ນຄວາມທ່ານປະຢູນເວົ້າເດີ. ຕັດຕະລາວ່າຈັ່ງໃດ? ດັ່ງນັ້ນ ເຮົາຕ້ອງເອົາຄົນໂງ່ລົງໃຫ້ໄດ້ ຊະນະຄົນໂງ່ໃຫ້ໄດ້ ຊະນະຄົນໂງ່ໃຫ້ໄດ້ ໄມ່ງັ້ນເຮົາຈະບອກວ່າເຮົາເປັນຄົນສະຫຼາດຢ່າງນັ້ນເຫຼີ? ຕ້ອງເອົາລົງໃຫ້ໄດ້ຄັບ. ແມ່ນ ອັນນີ້ແນ່ນອນຢູ່ໃນເປົ້າໝາຍຂອງເຮົາເນາະ ເບິດຄົນທຸກຄົນຄິດຄືກັນເບິດ. ແລ້ວມັນຈະຢູ່ບໍ່ໄດ້ດອກ. ຊິສະຫຼາດປານໃດກໍຕາມ ຖ້າບໍ່ດີແລ້ວຢູ່ບໍ່ໄດ້. ບໍ່ມີຫຍັງທີ່ຈະບໍ່ມີວັນຕາຍວັນເກີດ, ບໍ່ມີຫຍັງຂຶ້ນແລ້ວບໍ່ລົງ, ບໍ່ມີຫຍັງເກີດແລ້ວບໍ່ຕາຍ. ໃຫ້ເຂົ້າໃຈຈັ່ງຊັ້ນ, ບໍ່ວັນໜຶ່ງກໍຕ້ອງວັນໜຶ່ງ. ນີ້ແຫຼະ ແລ້ວຖ້າພີ່ນ້ອງຄິດໃນທາງນີ້, ຄິດໃນທາງບວກຫັ້ນນະ, ມັນກໍຈະເກີດບວກ. ຄິດໃນທາງລົບ, ມັນກໍຈະເກີດລົບ. ຕາມປະສົບການຂອງລຸງນີ້, ຄິດບວກ, ມັນຈະດີຂຶ້ນເລື້ອຍໆ. ແດກໄປຈົນບໍ່ມີງົບ, ປົກຄອງປະເທດໄປບໍ່ໄດ້ ຄັນບໍ່ມີງົບແລ້ວ. ເກີດບັນຫາ, ສ້າງໜີ້ສ້າງສິນ, ສ້າງຄວາມຫາຍະນະໃຫ້ແກ່ປະເທດ ແກ່ແຜ່ນດິນ. ຄວາມ ອະທຳບໍ່ຊະນະສິນທຳ. ແມ່ນ ອັນນີ້ກໍແມ່ນ ທ່ານວອນ ຖືກຕ້ອງເດີ. ດັ່ງນັ້ນ ສູ້ເຂົ້າໄວ້ ມີສິນເຂົ້າໄວ້ ເຮົານະ ເຮັດຄວາມດີເອົາໄວ້ ບໍ່ຮູ້ມື້ນີ້ ບໍ່ເຂົ້າໃຈມື້ນີ້ ມື້ໜ້າເຂົ້າໃຈ. ຕັ້ງໃຈເຮັດຢູ່ຫັ້ນ ພາກພຽນຢູ່ຫັ້ນ ພະຍາຍາມຢູ່ຫັ້ນ. ຂ້າພະເຈົ້າຈະເຕັມທີ່ ເຮັດເຕັມທີ່ພີ່ນ້ອງເນາະ. ມ້ວນທ້າຍມື້ນີ້ກໍຢາກເວົ້າວ່າ ຂໍໃຫ້ພວກເຮົາອວຍພອນໃຫ້ເຈົ້າຟ້າຊາຍສຸລິວົງສະຫວ່າງ ພ້ອມດ້ວຍຄະນະເພິ່ນ ຈົ່ງປະສົບແຕ່ຄວາມສຳເລັດ ຜາບແພ້ໝູ່ມານສັດຕູ ສ້າງຄວາມສາມັກຄີລະດັບຊາດ ສ້າງຄວາມສາມັກຄີລະດັບໂລກ ສ້າງເສລີພາບ ແລະ ປະຊາທິປະໄຕ ໃຫ້ຄົນລາວເຮົາໄດ້ເພິ່ງພາອາໄສ. ຂໍໃຫ້ພະອົງຈົ່ງມີລິດມີເດດ ຂໍໃຫ້ພະອົງໄປບ່ອນໃດ ໃຫ້ພວກໂຈນໝູ່ມານສະຫຍົບໃຫ້. ຂໍໃຫ້ພະອົງຈົ່ງຜາບແພ້ໝູ່ມານສັດຕູ ແລະ ອາຍຸໝັ້ນຂວັນຍືນ. ພະອົງຊົງພະຈະເລີນ ພີ່ນ້ອງນະ. ໜູນເດີລຸງໂພເດີ ໜູນທີ່ສຸດ ເອົາເຕັມທີ່ລຸງໂພ. ມາຮອດແລ້ວເດີ ເວລານັ້ນ ເວລາຂອງເຮົາມາຮອດແລ້ວ. ໄປບ່ອນໃດກໍໃຫ້ເວົ້າຄວາມດຽວກັນເບິດທຸກຄົນ ທຸກຊ່ອງ ທຸກສະຖານີ. ຂ້າພະເຈົ້າກໍຂ່າວໄປແລ້ວ ທຸກສະຖານີໃຫ້ເວົ້າສິ່ງດຽວກັນ ພ້ອມໃຈກັນເດີ ພີ່ນ້ອງລາວນອກເດີ ພີ່ນ້ອງລາວໃນເດີ ໃຫ້ເປັນຫອຍຂີ້ກະຕ່າຍເດີ ຮ້ອງຢູ່ໃສໃຫ້ໂກກກັນເບິດເດີ. ໃຫ້ລີງ ໃຫ້ກະຕ່າຍທອງລຸນ ສອນໄຊມັນຕາຍ ເພາະວ່າມັນຢ້ານ ໃຫ້ມັນຂວັນເສຍເດີພີ່ນ້ອງ. ເອົ້າ ອຳລາພາຈາກເທົ່ານີ້. ຂອບອົກຂອບໃຈທ່ານຜູ້ຟັງຜູ້ຊົມ. ຂໍໃຫ້ພວກທ່ານອາຍຸໝັ້ນຂວັນຍືນ ເຈັບຢ່າໄດ້ໄຂ້ຢ່າມີ ປາດຖະໜາສິ່ງໃດກໍໃຫ້ສົມມຸດປາດຖະໜາເດີ. ນອນຫຼັບຝັນດີ. ບາຍບາຍ. ຂອບໃຈຈັສມິນເດີ ລູກຫຼານທີ່ໃຫ້ກຳລັງໃຈລຸງມາຕະຫຼອດ ລຸງຈະບໍ່ມີວັນລືມເດີ. ຊົງພະຈະເລີນເດີພີ່ນ້ອງເດີ. ມາແລ້ວແຫຼະ ມາແລ້ວແຫຼະ ມາແຮງລະບາດນີ້ເດີ. ເຖິງເວລາແລ້ວເດີ. ບາຍບາຍ.